ຈົ້າສະບາຍດີເນາະ, ມື້ນີ້ຂ້າພະເຈົ້າກະຊິມາສອນວິທີເຮັດ BZ 2000 ຫຼືວ່າ 2400 ໃນເຄື່ອງດຽວ ສຳລັບໂທລະສັບລະບົບແອນດຣອຍທົ່ວໄປເນາະ. ແຕ່ວ່າສຳລັບໂທລະສັບໄອໂຟນລະບົບໄອໂອເອັສນີ້ຍັງບໍ່ສາມາດເຮັດໄດ້ເນາະ. ເນາະ ເຮົາໄປເບິ່ງກັນກ່ອນວ່າໜ້າຕາຂອງບີແຊັດຕົວທີໜຶ່ງກັບຕົວທີສອງມັນແຕກຕ່າງກັນແນວໃດ. ນີ້ເນາະ ໂປຣແດັກຕົວທີໜຶ່ງເນາະ ເຊິ່ງທ່ານຫາດາວໂຫຼດໄດ້ຈາກເພລສະຕໍເນາະ. ສ່ວນໂປຣແດັກຕົວທີສອງ ແລ້ວກໍວິທີລິງ ຫຼືວ່າລະບົບຕ່າງໆ ມັນກໍຄືລະຫວ່າງບີແຊັດຕົວທີໜຶ່ງ ແລະ ຕົວທີສອງນີ້. ແລ້ວເຮົາໄປເບິ່ງວິທີດາວໂຫຼດກັນເລີຍເນາະ. ເຂົ້າໄປທີ່ການຄົ້ນຫາກູເກີນ ຂຽນຊື່ເຂົ້າໄປວ່າ ດູໂອບີແຊັດເນາະ. ນີ້ເນາະ ໃຫ້ເລືອກເອົາຕົວທີນີ້ເນາະ ທີ່ເຮົາຄົ້ນຫາເຫັນ. ນີ້ເນາະ ຫຼັງຈາກທ່ານຕິດເຂົ້າມາຈາກໜ້າການຄົ້ນຫາຂອງກູເກີນເສີດ ໃຫ້ ຫຼັງຈາກເຫັນໜ້ານີ້ເນາະ ໃຫ້ຕິກທີ່ນີ້ ດາວໂຫຼດ. ຄລິກຕົກລົງ. ເອົາເນາະ ຫຼັງຈາກທີ່ທ່ານດາວໂຫຼດສຳເລັດແລ້ວ ກໍໃຫ້ຄລິກເຂົ້າໄປນີ້ເລີຍ ຄລິກເຂົ້າໄປນີ້ເນາະ ເພື່ອເຮັດການຕິດຕັ້ງແອັບດັ່ງກ່າວ. ເມື່ອມາເຫັນອັນນີ້ເນາະ ສຳລັບທ່ານໃດທີ່ຍັງບໍ່ທັນຕິດຕັ້ງ ກໍໃຫ້ຄລິກທີ່ຕິດຕັ້ງ ແຕ່ຂ້າພະເຈົ້າຈະບໍ່ຄລິກເນາະ ເພາະວ່າຂ້າພະເຈົ້າໄດ້ຕິດຕັ້ງໄປແລ້ວ. ອັນນັ້ນແຫຼະ ເຂົ້າໄປເບິ່ງການນຳໃຊ້ຂອງແອັບນີ້ກັນເລີຍ. ພີ່ນ້ອງ ເມື່ອທ່ານເຂົ້າມາ ຫຼັງຈາກຕິດຕັ້ງແລ້ວ ເຂົ້າມາເຫັນໜ້ານີ້ ຮູບບີແຊັດທຳອິດນີ້ຄືບັນຊີໂຕທຳອິດເນາະ ຫຼືວ່າບີແຊັດຕົວທີໜຶ່ງ ສ່ວນນີ້ຄືບີແຊັດຕົວທີສອງເນາະ. ຖ້າວ່າທ່ານຄລິກເຂົ້າໄປໃນບັນຊີຫຼັກ ທ່ານກໍຈະໄປເຊື່ອມໂຍງກັບບີແຊັດອັນທີໜຶ່ງ. ຖ້າຄລິກເຂົ້າໄປທີ່ບັນຊີທີສອງ ທ່ານກໍຈະໄປເຊື່ອມໂຍງກັບບີແຊັດຕົວໃໝ່ ຫຼືວ່າບີແຊັດຕົວທີສອງ. ຄລິກເຂົ້າໄປນີ້ເນາະ ເພາະວ່າຊິເຫັນໜ້າຕາແບບນີ້ ກໍຫຼັງຈາກຂ້າພະເຈົ້າໄດ້ສະໝັກໄປແລ້ວເນາະ ມັນກໍເລີຍເປັນແບບນີ້. ສຳລັບທົ່ວໄປ ຫຼືວ່າວິທີສະໝັກທົ່ວໄປ ມັນກະຄືກັນກັບບີແຊັດຕົວທຳອິດເນາະ. ການສະໝັກຂອງບີແຊັດຕົວທີສອງນີ້ ມັນບໍ່ມີຫຍັງແຕກຕ່າງ. ແລ້ວກະວິທີອັບເດດເນາະ ຖ້າວ່າມັນຟ້ອງໃຫ້ອັບເດດ ກະໄປອັບເດດຢູ່ບ່ອນທີ່ເຮົາໄດ້ດາວໂຫຼດມາເມື່ອກີ້ນີ້ເນາະ. ນີ້ ບໍ່ແມ່ນ ຂໍອະໄພເນາະ ນີ້ເນາະ ອັບເດດຢູ່ບ່ອນນີ້ແຫຼະເນາະ. ນີ້ ຖ້າວ່າມັນຟ້ອງໃຫ້ອັບເດດ ອັນນັ້ນກໍຈົບສ່ຳນີ້ເນາະ ວິທີເຮັດບີແຊັດສອງອັນໃນເຄື່ອງດຽວ. ກໍຂໍຂອບໃຈສຳລັບການຕິດຕາມເນາະ ແລ້ວກໍຂໍຝາກຊ່ອງຂ້າພະເຈົ້າໄວ້ເນາະ ເພາະວ່າຄລິບນີ້ກໍເປັນຄລິບທີສອງທີ່ຂ້າພະເຈົ້າໄດ້ເຮັດອອກມາ. ເນາະ. ຄລິບຕໍ່ໄປເນາະ ຂ້າພະເຈົ້າຊິແນະນຳວິທີເຮັດ WhatsApp ສອງອັນໃນເຄື່ອງດຽວເນາະ. ກະຢ່າລືມຕິດຕາມເນາະ. ສຳລັບມື້ນີ້ວິທີເຮັດ WeChat ສອງອັນກະຈົບລົງສ່ຳນີ້ເນາະ. ຂໍຂອບໃຈສຳລັບການຕິດຕາມ. ຖ້າວ່າມີບັນຫາ ຫຼືວ່າບໍ່ເຂົ້າໃຈໃນຂັ້ນຕອນໃດກະຄອມເມັນມາເລີຍເນາະ ໃຕ້ຄລິບ. ແລ້ວກະສ່ວນລິງເນາະ ລິງດາວໂຫຼດ ຂ້າພະເຈົ້າຊິໃຫ້ໄວ້ໃນໃຕ້ຄລິບນີ້ເລີຍເນາະ. ຂໍຂອບໃຈ.